ກາບສະບາຍດີເນາະ ມາເຈີກັບຄິງມາສເຕີ. ມື້ນີ້ເກັບຕົກຫຼັງເກມເສິກຢູຟາແຊມປຽນລີກມື້ຄືນນີ້ເນາະ ວ່າເປັນແນວໃດເນາະ ມາຮັບຊົມຮັບຟັງໄປນຳກັນເລີຍເນາະ. ເຮົາມາເລີ່ມກັນກັບຄູ່ອິນເຕີມິລານກັບບາເຢິນມິວນິກ ທີ່ສະໜາມຈູເຊັບເປ ເມອັດຊາ ໃນບ້ານຂອງອິນເຕີມິລານ. ໂຄດອິນຊາກີຂອງອິນເຕີມິລານມາໂດຍແຜນ 3-5-2 ເນາະ ແຜນເກັ່ງຂອງພວກເຂົາເລີຍ. ຜູ້ຮັກສາປະຕູເປັນ ຢັນ ໂຊເມີ, ເຊັນເຕີແບັກເປັນ ເບັນຈາມິນ ປາວາ, ອາເຊບີ ບາໂຕນີ, ແລ້ວກໍປີກຂວາເປັນ ດີມຽນ ແລ້ວກໍບາເລລາ, ຄັນຕາໂນກລູ ແລ້ວກໍເອັນທາຣາຢານ ແລ້ວກໍປີກຊ້າຍເປັນ ດີມາໂຄເນາະ. ກອງໜ້າສອງຄົນເປັນ ມາໂຄສ ຕູຣານ, ລາວຕາໂຣ ມາຕິເນສ. ມາເບິ່ງຝັ່ງຂອງບາເຢິນມິວນິກເນາະ ມາຂອງຄອມປານີ ມາໂດຍແຜນ 4-2-3-1 ຜູ້ຮັກສາປະຕູເປັນ ອູບລິກ ກໍ ສະຕານິຊີ ເປັນແບັກຊ້າຍ, ໄຣເມີ ເປັນແບັກຂວາ ແລ້ວກໍເຊັນເຕີແບັກເປັນ ຄິມມິນເຈ ແລ້ວກໍໄດເອີເນາະ. ກອງກາງສອງຄົນເປັນ ຄິມມິດ ແລ້ວກໍໂກເຣັດກາ, ປີກຊ້າຍເປັນ ເນລອຍ ຊາເນ, ປີກຂວາເປັນ ໄມເຄິນ ໂອລິເຊ ແລ້ວກໍກາງລຸກເປັນ ໂທມັສ ມຸນເລີ ແລ້ວກໍໜ້າເປົ້າເປັນ ແຮຣີ ເຄນ. ຄູ່ນີ້ບາເຢິນມີຝ່າຍບັງຄັບຕ້ອງຊະນະ 3-0 ເທົ່ານັ້ນເນາະ ເພື່ອເຂົ້າຮອບຕໍ່ໄປ ເພາະເລັກທີ 1 ບາເຢິນມິວນິກແພ້ໃຫ້ອິນເຕີມິລານ 1 ປະຕູຕໍ່ 2 ເນາະ. ເປີດເກມມາເນາະ ຄູ່ນີ້ກໍຫຼິ້ນແບບປະຄອງໄປ ແຕ່ມີລູກຍິງຂອງ ດີມາໂຄ ບາໂຕນີ ແລ້ວກໍມາໂຄສ ຕູຣານ ແລ້ວກໍໂທມັສ ມຸນເລີ. ຍັງບໍ່ມີປະຕູເກີດຂຶ້ນໃນເຄິ່ງແລກ. ເລີ່ມເຄິ່ງຫຼັງມາ ເປີດເກມບຸກໃສ່ກັນມາໃນນາທີທີ 52 ເປັນຝັ່ງບາເຢິນມິວນິກຂຶ້ນນຳອິນເຕີມິລານຈາກແຮຣີ ເຄນເນາະ ເປັນບານເປີດຍາວຈາກຊ້າຍຂອງບາເຢິນມິວນິກ. ນັກເຕະອິນເຕີເຄຍບໍ່ຂາດເນາະ ບານກໍມາເຂົ້າທາງຂອງໂກເຣສກາ ແອັດຊິດໃຫ້ແຮຣີ ເຄນ ລັອກຈັງຫວະໜຶ່ງ ແລ້ວກໍສັກໂດຍຕີນຂວາເຂົ້າເສົາໄກ. ຫຼັງຈາກນັ້ນຂຶ້ນນຳບໍ່ດົນເນາະ ຝັ່ງອິນເຕີມິລານກໍມາຕີສະເໝີໄດ້ຈາກຈັງຫວະເປີດມຸມຂອງ ດີມາໂຄ ລາວຕາໂຣ ມາຕິເນສເນາະ ມົງໄປຕິດຄິມມິດ ແລ້ວກໍຍິງຊ້ຳເຂົ້າລຽບຮ້ອຍເລີຍ. ຫຼັງຈາກນັ້ນອິນເຕີກໍບຸກຢ່າງຕໍ່ເນື່ອງ ມີລູກຍິງຂອງດີມຽນໄດ້ຕິດເຊບ ໄດ້ເຕະມຸມ ເປັນເຄໂນກລູເນາະ ເປີດມຸມມາໃຫ້ເບັນຈາມິນ ປາວາດ ຄືມົງເຂົ້າປະຕູ ພລິກນຳບາເຢິນໃນນາທີທີ 61. ຫຼັງຈາກນັ້ນຍືດຈົນເຖິງໃນນາທີທີ 76 ເນາະ ບາເຢິນຕີສະເໝີໄດ້ 2 ປະຕູຕໍ່ 2 ຈາກຈັງຫວະເຕະມຸມຫຼິ້ນສັ້ນຂອງໄມເຄິນ ໂອລິເຊ ໃຫ້ແຊັກ ການາບຣີ ເປີດເສົາໄກໃຫ້ໄດເອີມົງໄປເສົາໄກເນາະ ເຂົ້າປະຕູ. ຫຼັງຈາກນັ້ນມີລູກຍິງຂອງເຄນ ແລ້ວກໍຂອງເຄລີ ໂຄມັນ ແຕ່ເຮັດຫຍັງບໍ່ໄດ້ ຈົບເກມສະເໝີ 2 ປະຕູຕໍ່ 2 ສະກໍລວມສອງນັດເປັນ ບາເຢິນແພ້ 3 ປະຕູຕໍ່ 4 ອິນເຕີເຂົ້າຮອບໄປເຈີບາເຊໂລນາໃນຮອບສີ່ທີມສຸດທ້າຍ. ເຮົາກໍມາຕໍ່ເລີຍເນາະ ກັບຄູ່ມາດຣິດກັບອາເຊນອນ ໃນຊານຕຽໂກ ເບີນາເບວ ຂອງບານມາດຣິດ. ເຮົາມາເບິ່ງລາຍຊື່ຂອງນັກເຕະກັນເລີຍເນາະ. ກໍຈະມີຜູ້ຮັກສາປະຕູກໍຈະເປັນກຸກຕົວເນາະ, ມີແບັກຂວາກໍຈະເປັນລູຄາ ບາສເກສ, ເຊັນເຕີແບັກກໍເປັນລາອູ ອາເຊນຊິໂອ, ຣູດິເກີ ແລ້ວກໍແບັກຊ້າຍເປັນອາລາບາເນາະ. ກໍສາມມິດຟິວຕົງກາງມີບາວເບເດ, ຊູອາເມນີ, ເບລິງແຮມ ແລ້ວກໍປີກຂວາເປັນໂຣດຣິໂກ, ປີກຊ້າຍເປັນວິນີຊິອຸສ ຈູເນຍ ແລ້ວກໍໜ້າເປົ້າເປັນກິລິຍັນ ເອັມບັບເປ. ເຮົາກໍມາເບິ່ງຂອງຝັ່ງຂອງອາເຊນອນເນາະ, ອາເຊນອນມາໂດຍແຜນ 4-3-3 ເນາະ, ຜູ້ຮັກສາປະຕູເປັນດາວິດ ຣາຢາ, ແບັກຂວາເປັນທິມເບີ, ແບັກຊ້າຍເປັນຄີລີ ສະເກລີເນາະ, ແລ້ວກໍເຊັນເຕີເປັນຄິວິອໍ ຊາລີບາ, ສາມມິດຟິວຕົງກາງມີເດແຄນ ໄຣສ໌, ໂທມັສ ປາເຕ, ໂອເດກາດເນາະ, ແລ້ວກໍປີກຊ້າຍມີມາຕິເນລລີ, ປີກຂວາມີບູກາໂຢ ຊາກາ, ໜ້າເປົ້າເປັນມິເກວ ເມຣິໂນ. ຄູ່ນີ້ເປີດເກມມາ ມາດຣິດກໍເປັນຝ່າຍຕ້ອງບຸກໃສ່ອາເຊນອນ, ມີລູກຍິງຂອງວິນີຊິອຸສເຂົ້າໄປແລ້ວ ແຕ່ເປັນລູກລ້ຳໜ້າເນາະ, ແລ້ວກໍກຳມະການຍຶດຄືນມາ ແລ້ວກໍມີລູກຍິງຂອງບູກາໂຢ ຊາກາ ແຕ່ກຸກຕົວຍັງເຊບໄດ້. ຫຼັງຈາກນັ້ນມາ ໃນນາທີທີ 10 ເນາະ ອາເຊນອນໄດ້ລູກໂທດຈາກຈັງຫວະເຕະມຸມເນາະ ອາເຊນຊິໂອເປັນດຶງຟາວມິເກວ ເມຣິໂນ ເປັນບູກາໂຢ ຊາກາ ຮັບໜ້າທີ່ຍິງເນາະ ເປັນຍິງແບບບານິງກາ ແຕ່ກຸກຕົວຍັງເຊບໄວ້ໄດ້ເນາະ. ຈາກນັ້ນທັງສອງທີມບຸກໄປມາ ຈົບເຄິ່ງແລກເນາະ ບໍ່ມີປະຕູເກີດຂຶ້ນ. ເລື່ອນເຄິ່ງຫຼັງມາເປັນອາເຊນອນເນາະ ຄໍບານໄປມາ ຈົນໃນນາທີທີ 65 ເປັນມິເກວ ເມຣິໂນເນາະ ຄິກເລີກພາສໃຫ້ບູກາໂຢ ຊາກາ ຍິງຊິບຂ້າມຫົວກຸກຕົວເຂົ້າປະຕູ. ຫຼັງຈາກນັ້ນມາໃນນາທີທີ 67 ເປັນແຟນໆຂອງອາເຊນອນດີໃຈ ຍັງບໍ່ທັນສຸດເທື່ອນະ ວິນິຊິອຸສກໍຊົກບານຈາກການພາດຂອງວິນລຽມ ຊາລິບາ ແລ້ວກໍຍິງເຂົ້າປະຕູຈາກຈັງຫວະລາຢາໂຍນບານໃຫ້ວິນລຽມ ຊາລິບານະ ບໍ່ເຫັນວິນິຊິອຸສ ພາດໃຫ້ວິນິຊິອຸສຊົກບານເຂົ້າໄປຍິງຕີສະເໝີໃຫ້ມາດຣິດ. ຈາກນັ້ນມີລູກຍິງຂອງໂອເດກາດ ແລ້ວກໍເອນຣິກ ແຕ່ບໍ່ເກີດປະຕູຂຶ້ນ. ຈົນມາໃນນາທີບາດເນາະ 90+3 ເປັນຈັງຫວະສວນກັບຂອງອາເຊນອນ ເປັນມິເກວ ເມຣິໂນເນາະ ຄິກເລີກພາສໃຫ້ມາເຕເນລີ ທະລຸໃຫ້ມາເຕເນລີເນາະ ລາດບານທະລຸຍເຂົ້າກອບເຂດໂທດ ແລ້ວກໍຍິງເຊກເຂົ້າສາຍເສົາໄກເນາະ ກຸກຕົວເຊບບໍ່ໄດ້. ຈົບເກມເນາະ ເປັນອາເຊນອນບຸກໄປຊະນະມາດຣິດເຖິງຖິ່ນໃນຊານຕຽໂກ ເບນາເບວເນາະ ເປັນ 2 ປະຕູຕໍ່ 1 ສະກໍລວມສອງນັດເປັນ 5 ຕໍ່ 1 ອາເຊນອນເຂົ້າຮອບໄປເຈີປາຣີສ ແລະ ໃນເກມນີ້ບໍ່ມີປາຕິຫານເກີດຂຶ້ນເນາະ. ສ່ວນສຶກຢູຟາແຊມປຽນລີກປີນີ້ມີສີ່ທີມໃຫຍ່ເນາະ ເຂົ້າຮອບໄປເນາະ ເປັນອາເຊນອນເຈີປາຣີສແຊງແຊແມງ, ອິນເຕີມິລານເຈີບາເຊໂລນາເນາະ ເປັນອີກສີ່ທີມໃຫຍ່ດຸເດືອດເນາະ ແລ້ວກໍໜ້າເບິ່ງສຸດໆເນາະ ໃນສີ່ທີມນີ້ ຈະເຕະໃນວັນທີ 30 ເມສານີ້ ແລະ ທຸກຄົນເຊຍທີມໃດສາມາດຄອມເມັນມາໄດ້. ຂໍກົດໄລ ກົດແຊ ແລ້ວກໍກົດຕິດຕາມເນາະ ເພື່ອຈະບໍ່ພາດຄລິບຕໍ່ໄປ. ລາກ່ອນເນາະ ໄວ້ເຈີກັນຄລິບຕໍ່ໄປ.